ສະບາຍດີພີ່ນ້ອງເນາະ ບ່າວນຶກຍັງຄົງຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະເນາະ ມາຢ້ຽມຢາມຖາມຂ່າວນ້ອງໃໝ່ ສາວແມ່ຮ້າງກ່ອນເນາະ. ນີ້ລາວກຳລັງແຊວຜ້າຢູ່. ນ້ອງໃໝ່ ມື້ໃດຊິເຮັດຫ້ອງນ້ຳ? ທໍ່ກໍຍັງຢູ່ນີ້ຄືເກົ່າພີ່ນ້ອງເນາະ ຍັງບໍ່ວ່າງເທື່ອ. ອ້າຍນ້ອງໃໝ່ຍັງບໍ່ວ່າງເທື່ອ. ສະບາຍດີ. ເຫັນນ້ອງໃໝ່ບໍ່? ສະບາຍດີນ້ອງໃໝ່. ຢູ່ທາງນີ້ແຈ້ງດີບໍ່? ຮະ? ເຮັດຫຍັງນະ? ແຊວຜ້າ. ມືເປັນຈັ່ງໃດເລາະ? ກໍເປັນຊິ ແຂງບໍ່? ບໍ່ແຂງ. ອຸ້ຍ ນີ້ແຂງຢູ່ເດ້. ອັນເຫຼັກຢູ່ບ່ອນນີ້ແມ່ນບໍ່ ຫຼືຍັງບ່ອນນີ້ ທາງນີ້? ຢູ່ທາງນີ້ຕິ. ມັນຊ່ອງເຫຼັກຫວາ ແມ່ນບໍ່? ອໍ ໄປຫາເງິນຢູ່ສວນຈີນໄດ້ຫຼາຍບໍ່? 300,000 ປາຍ. ໂອ້ ໄປ 300,000 ປາຍ ສອງມື້ ມື້ລະ 150,000 ຫວາ? ມື້ລະ 190,000. 190,000 ສອງມື້ 300,000 ປາຍ. ມາໃຜນີ້? ໃຫ້ເອົາໄດ້ບໍ່? ເອົາ ເອົາປາໄຫຼ ເອົາປາໄຫຼ ເອົາໄຫຼ ແປວ່າຫຍັງ? ເອົາໄດ້ ເອົາໄດ້. ເອົ້າ ນ້ອງໃໝ່ ປິ່ນໄປໜ້າໄປທາງນັ້ນໄດ້ບໍ່? ມັນແຈ້ງເດ້ ນີ້ມັນມືດເນາະ. ເອົາໄຫຼ ປາໄຫຼ ເອົາໄດ້. ລູກຊາຍຂອງນ້ອງໃໝ່ ວ່າຊິເອົາມາໃຫ້ເຮົາແລ້ວບັດນີ້. ເຢ ຂາຍບໍ່? ຂາຍບໍ່? ຂາຍ ຂາຍ ຈັກພັນ? 5,000. ບໍ່ແມ່ນ ໃຫ້ເວົ້າຕາມອ້າຍ ລອງເວົ້າເປັນພາສາມົ້ງດູ. ຂາຍໝາບໍ່? ຈັກພັນ? ຮະ? ກໍມວຍຈ້າຕອນນີ້ນະ ອີພັນ ຊິຂາຍ 2 ບາດ. ລອງເວົ້າເປັນພາສາມົ້ງວ່າຂາຍບໍ່ ຂາຍເທົ່າໃດ ຊິລອງ. ນີ້ແຕ່ກໍບໍ່ໝົດ ຕອນນີ້ກໍມວຍຈ້າ. ລອງໃຈເບິ່ງດູ ລະ ລອງຢອກເບິ່ງດູ. ບໍ່ຂາຍ ບໍ່ຂາຍ. ເອີ ເມື່ອກີ້ບໍ່ເຂົ້າໃຈແມ່ນບໍ່? ເອີ ບໍ່ຂາຍນະ. ເອົາໄປຢູ່. ອີຫຼານ ຂາຍບໍ່? ຮະ? ອີຫຼານຂາຍບໍ່? ເອີ ງຶກຫົວລະ ຂາຍຢູ່ ໄດ້ກິນຂະໜົມເນາະ. ເບິ່ງມີຂະໜົມບໍ່? ເບິ່ງມື້ນີ້ອ້າຍເອົາຂະໜົມມາໃຫ້ບໍ່ ຫຼືວ່າອ້າຍມາລະລະ? ມື້ນີ້ບໍ່ໄດ້ຂະໜົມຊ້ຳຕິ? ສະບາຍດີອ້າຍໜູເດີ. ສະບາຍດີ. ໂດຍ ອ້າຍເຂີຍຂອງນ້ອງໃໝ່. ເອົ້າ ເອີ ໂອ້ ເຕຈ້າ ມີປີ້ງຊີ້ນ ອ້າຍຊື້ ຕິດມາກັນ ອີເຕຈ້າ ອີເຕຈ້າ ມາແມ່ນ. ສະບາຍດີ ນາລີ ບໍ່ແມ່ນ ບໍ່ແມ່ນນາລີ ຜູ້ໃດນາລີ? ມີນາ. ເອີ ອັນ ເອີ ຮະ? ມີນາກໍຕ້ອງໄປຂົວເຈ ມີນາ ໂອຈີ ມີນາໄດ້ມີຊຸດມົ້ງແລ້ວຫວາ? ຮະ? ລູກຜູ້ໃດນະ ມີນານະ? ອັນນີ້ກໍແມ່ນລູກອ້າຍ. ຮະ? ນະ ລູກອ້າຍ ຫຼານເນາະ. ແມ່ນຫຼານ. ເອົາເດີ ອ້າຍເອົາເດີ ໄປເດີ ໄປ ໄປ ເອີ ບາຍບາຍ ບາຍ ເຈັບກໍລະ ບາຍ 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 ເອີ ຕູ້ໄປ ເອົາໄດ້ເດ້ ຈັກໜ້ອຍກໍໃຫ້ເດ້ເນາະ ແມ່ນບໍ່? ອ້າຍນຶກລັກເອົາ ຕົວ ມາໄປ ດຽວໄປຂຶ້ນນາ. ອະຢູ່ ອັນນີ້ໄປສະຕິ ໄປ ໜ້າຮັກຢູ່ນີ້ ມັນມີມັດບໍ່? ມັນມີມັດ ມີຢູ່ ບໍ່ໄດ້ອັນນັ້ນ ສອງສາມ ບໍ່ໄດ້ເອົາລາວໄປອາບນ້ຳ. ບໍ່ໄດ້ເອົາລາວໄປອາບນ້ຳ. ອັນນີ້ໄປຂຶ້ນນານະ. ເອົາ ຂີ້ດື້ຢູ່ເດ້ເນາະ. ອະຢູ່ ອະເຕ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  ຄືບັກກົງຢູ່ນີ້ ແຕ່ບັກກົງອັນນັ້ນຢູ່ເດ້. ອຶບ ມີນາ ມື້ນີ້ອວຍຈີ ປ້າ ແຕ່ງໂຕງາມແທ້ມື້ນີ້. ເອີ ນັດຜູ້ບ່າວຕິ? ມີນາບໍ່ກິນຂະໜົມນະ? ກໍກິນນະຂະໜົມອັນນະ. ລາວວ່າຫຍັງ? ລາວວ່າບໍ່ກິນມື້ໜຶ່ງກ່ອນ ມື້ໜຶ່ງກ່ອນ. ອັນນີ້ແມ່ມັນບໍ່? ອ້າວ ບໍ່ແມ່ນ ເປັນຕົວຜູ້ເນາະ. ແມ່ໄປໃຫ້ລະ. ຢູ່ນະຂະໜົມແຫຼະ. ໄອ້ໂນ່ເດ້ ຂະໜົມເນາະ. ໄອ້ໂນ່ເດ້ ໄອ້ໂນ່ຕອນນີ້ໄປເດີເນາະ. ເນາະ ເອີ ໃຫ້ໝາເດ້. ມາກິນບໍ່? ມາ ລອງເອົາໃຫ້ໝາກິນເບິ່ງດູ. ເອົາໜໍ່ບໍ່? ໂອ້ ມັນກໍເລີ່ມມັກຂະໜົມນີ້. ລາວກໍເອົາໃຫ້ກິນຕະຫຼອດ. ອັນນີ້ເຮັດໃຫ້ລູກຫວາ? ໂຊ ແມ່ນບໍ່? ແມ່ນລະ. ໂຊ ໂຊໄດ້ກໍ ໂຊ ເບິ່ງເອົານະ ເບິ່ງໝາກິນຂະໜົມບັກແຊບໆ. ມັນຊື່ຫຍັງນະໝາ? ກົວ ກົວ. ໂຊ ໂຊ ອ້າຍເອົາກົວເດີ ເອົາກົວເດີ. ນີ້ ເມື່ອກີ້ວ່າບໍ່ໃຫ້ເດ້ ຊື້ 1 ລ້ານກີບ ເອົາໃຫ້ວ່າຊັ້ນ. ແມ່ເດ້ເຮັດຫຍັງ? ແມ່ໄປ ເອົາຫຍັງກໍໄປໃຫ້ລະມື້ນີ້. ເອົ້າ ຜູ້ໃດປາກຢູ່ໃນຫ້ອງຊັ້ນ ໃນເຮືອນນະ? ກໍແມ່ນພໍ່ກັບຫຼານນັ້ນນະ ຫຼານສາວເມື່ອກີ້ນີ້ ມີນາກັບພໍ່ຊື່ໆ. ເອົ້າ ຄືສຽງໃຫຍ່ໆ ຄືແມ່ນ້ອງເດ້. ແມ່ນ ແມ່ນແຕ່ລາວ. ນ້ອງໃໝ່ນີ້ ເບິ່ງເດີ ມີອ້າຍເຂີຍ ມີອ້າຍຫ້າຄົນ. ບໍ່ ຢູ່ນີ້ນີ້ມີຈັກຄອບຄົວນີ້ນະ? ຢູ່ນີ້ມີສີ່ ສີ່ຄອບຄົວຫວາ? ນ້ອງກໍ ສຸດທ້າຍພຸ້ນນີ້ແມ່ນເຮືອນໃຜນະ? ກໍແມ່ນເຮືອນມີນານະ. ເຮືອນມີນາຫວາ? ແລ້ວພໍ່ມີນານີ້ບໍ່ ລູກຂອງອ້າຍນ້ອງຫັ້ນເນາະ ຜູ້ຢືນສູບຢາມື້ນັ້ນແມ່ນບໍ່? ບໍ່ແມ່ນ. ອ້າວ ບໍ່ແມ່ນຜູ້ນັ້ນອີກ? ຜູ້ນັ້ນບໍ່ມີລູກສາວ ມີແຕ່ລູກຊາຍສອງຄົນ. ແລ້ວມີນາຢູ່ຄົນດຽວຫວາ? ດຽວນີ້ລາວຢູ່ກັບນ້ອງຊາຍ. ຢູ່ກັບນ້ອງຊາຍ. ພໍ່ແມ່ລາວກໍໄປໄຮ່ໝົດລະ. ໄປນອນໄຮ່ບໍ່ ຫຼືຈັ່ງໃດ? ຢູ່ແຕ່ສອງຄົນ. ລາວກໍມາ ມາກັບເຮັດວຽກ ນ້ອງຊາຍ. ລາວມາເຮັດວຽກກິນຫັ້ນນະ. ລາວມື້ນີ້ກິນບໍ່ຈ້າງ ລາວບໍ່ໄດ້ໄປ. ຄືອ້າຍໝາຍບໍ່ເຫັນໜ້າລາວ ລາວກໍໄປເຮັດວຽກ. ອັນນັ້ນເດ້ ນາລີ ພໍ່ ບໍ່ ພໍ່ມີນາ ພໍ່ມີນາເດ້ ບໍ່ກິນອັນນັ້ນເດ້? ບໍ່ ເຂົາໄປໄຮ່ໝົດ. ບໍ່ ອັນວ່າອັນເລື່ອງກິນອັນແມ່ນຫຍັງເກາະ ແມ່ນຫຍັງຫັ້ນນະ ສູບອັນນີ້ນະ. ສູບແຕ່ຢາສູບ. ຢາສູບ. ເຂົາມັກສູບຢາສູບ. ເຂົາມັກນອນໄຮ່ເນາະ. ອ້າຍກໍຢາກມັກນອນຢູ່. ນອນຢູ່ໄຮ່ກໍມີຜັກ ມີຫຼາຍໆຢ່າງກິນນະ. ເຂົາກໍຢາກກິນ ເຂົາກໍຢາກໄປນອນຢູ່ໄຮ່. ນອນຢູ່ໄຮ່. ຢູ່ບ້ານນະບໍ່ມີຫຍັງກິນເນາະ. ຄັນບໍ່ມີເງິນຊື້ ຄັນບໍ່ມີເງິນຊື້ກໍບໍ່ມີຫຍັງ. ຜັກເຂົາກໍຂາຍແພງ. ແລ້ວພໍ່ລາວກັບແມ່ລາວກໍໄປຢູ່ໄຮ່. ຕັດມາເດືອຍນັ້ນນະ ເຂົາຕັດມາເດືອຍ. ໂດຍ. ແລ້ວເຂົາຈະເອົາໄປຂາຍ. ແລ້ວລາວວ່າລາວບໍ່ມີເງິນຊື້ໂສ້ງຊື້ເສື້ອ ແລ້ວລາວມາເຮັດວຽກກິນ. ປະມານສອງສາມມື້ລາວກໍໄປໄຮ່ໝົດແລ້ວຕິ. ຈັກປີແລ້ວພໍ່ລາວນະ? ພໍ່ມີນາ ປະມານ 35 ແລ້ວຕິ. ບໍ່ເຖົ້າເນາະ. ບໍ່ໄດ້ເຖົ້າ. ອ້າຍລາວ 19 ປີ ເຫຼືອ 18 ປີ. ມຶງນະ ສີ່ຄອບຄົວ ຫ້າຄອບຄົວຢູ່ນີ້ເນາະ ພີ່ນ້ອງກັນແມ່ນບໍ່? ສີ່ຄອບຄົວລວມທັງໝົດ. ລວມທັງໝົດຫວາ? ໜຶ່ງ ສອງ ສາມ ສີ່ ເຮົານີ້. ໂດຍ. ອໍ ຍັງ ຄອບຄົວໃດກໍຍັງບໍ່ທັນໄດ້ເຮັດຫ້ອງນ້ຳເທື່ອແມ່ນບໍ່? ໂດຍ. ອໍ ຄືບໍ່ຊ່ວຍກັນມາເຮັດຫ້ອງນ້ຳທີ່ຜູ້ໃຫຍ່ເພິ່ນຊ່ວຍນີ້ ບໍ່ຮູ້ ແລ້ວມາໃຊ້ນຳກັນຊີ້ນະ. ບໍ່ຮູ້ ນະ ອ້າຍໜູ. ແລ້ວແຫຼະຫ້ອງນ້ຳນະ. ຮະ? ຄອມເພນແລ້ວ. ແມ່ນຫຍັງເກາະ? ຄອມເພນແລ້ວແຫຼະຫ້ອງນ້ຳ. ນີ້ ອ້າຍໜູໄປຢູ່ບ້ານເດ້ມື້ນີ້ ຄືບໍ່ຂຸດດິນຖ້າ. ມີ ເອົາຈົກໄປຂຸດຕູນເດ້. ຈົກຂຸດຕູນ. ຄືບໍ່ເຮັດຫ້ອງນ້ຳກ່ອນ ສີ່ຄອບຄົວນີ້ມາເຮັດນຳກັນ ກໍໃຊ້ນຳກັນກ່ອນ ດີກວ່າຈັກໜ້ອຍຝົນຕົກແລ້ວ ໄປເຂົ້າ ໄປປ່ານີ້ລຳບາກເດ້ເນາະ. ໂອ້ຍ ຢ້ານຍົນ ມັນເປື້ອນເດ້. ບາງທີກໍມີງູ ມີຂີ້ເຂັບ ຕະຂາບ. ຊິໄປຫຍັງອີກຫັ້ນນະ? ໄຊຍະ ຢູ່ອັນໃສຫວາ? ເຫັນເຂົາຂາຍເຄື່ອງຢູ່ ຢູ່ອັນນາລືກໍມີ ມາຂາຍເຄື່ອງ. ໜາວແລ້ວ ເລີ່ມໜາວແລ້ວພີ່ນ້ອງເນາະ. ຊື້ໂສ້ງ ຊື້ເສື້ອ ຊື້ຜ້າມາແຜ່ໃຫ້ລູກໃຫ້ຫຼານເດີ. ໜາວແຮງເປັນ ຄົນເອົາລົງໄປເຫຼືອ? ສະບາຍເລີຍ. ເມຍກໍໄປນຳນະ? ໄປ. ໄດ້ເງິນຫຼາຍເນາະ ໄປສວນຈີນເນາະ. ອ້າຍ ໄດ້ຫຼາຍກວ່າໝູ່ເດ້ເນາະ ເປັນຫົວໜ້າເນາະ ບໍ່? ໂອ້ ຄືກັນ ຄືກັນເນາະ. ໄດ້ມື້ນີ້ກໍ ແຕ່ກິນ ໄປເບິ່ງຊື່ໆ ແມ່ນບໍ່? ເຮົາບໍ່ໄດ້ເຮັດແບບເຮົາ ແຕ່ວ່າຄ່າແຮງງານກໍຄືກັນເນາະ ແຕ່ເຮົາບໍ່ໄດ້ເຮັດ ເຮົາມີແຕ່ຜູ້ພາໄປເນາະ ນາຍໜ້າເນາະ ພາລູກນ້ອງໄປເຮັດ. ປີໜ້າພຸ້ນຕິຈຶ່ງໄດ້ຫ້ອງນ້ຳ ນ້ອງໃໝ່. ໂອ້ ຈ້າງອ້າຍ ດຽວນີ້ກິນບໍ່ຈ້າງແລ້ວ ອີກຄຸບລະຕິ ອ້າຍໄປ ຈ້າງອ້າຍນີ້ ຈ້າງອ້າຍນຶກຂຸດຊ່ວຍ. ບໍ່ມີເງິນຈ້າງ ຖ້າມີເງິນຈ້າງກໍຈ້າງລະ. ຄັນຈ້າງອ້າຍນີ້ ອ້າຍຂຸດຜູ້ດຽວກໍໄດ້ ປະມານອາທິດໜຶ່ງນີ້ແລ້ວຢູ່. ແຕ່ງຕົວງາມເດ້ເນາະ. ກໍເມຍ ໄດ້ໄປຢູ່ ແຟນອ້າຍນູນ. ຕະ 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 ຫຍັງ? ຝາກ ຝາກເງິນ ຊິຝາກຊື້ຂະໜົມໃຫ້ຫວາ? ອ້າຍເດວິດ ກະເທີຍ ຈະກິນຫາລູກຕາກິນໂນ ເຈົ້າໜາວກໍ ໄປຫຍັງມາ ດາວິດ? ໄປຈ້າງ. ໂອ້ ຄັກແທ້. ນ້ອງໃໝ່ເຮັດຫຍັງນະ? ເອົາເງິນໃຫ້ເອື້ອຍຊື້ເຄື່ອງ. ອະນຸຍາດເບິ່ງອັນຫັ້ນພີ່ນ້ອງເນາະ. ສ່ຽວຜ້າ ນ້ອງໃໝ່ກໍມີແວ່ນພ້ອມເບິ່ງໜ້າພີ່ນ້ອງ ແຕ່ງໜ້າ. ເອ ກູຕອກຂອງກາກູລິຂອງ. ມາຫຍັງກໍ ມັນມີຢັນ. ຢ່າວ່າຂ້າງລ່າງນະ ຂ້າຜົວລະເຈ້ເຮີ. ເຮັດຫຍັງກິນນະນ້ອງ? ບໍ່ມີ. ບໍ່ ມື້ເຊົ້ານະເຮັດຫຍັງກິນນະ? ມື້ເຊົ້ານີ້ກໍເຮັດຜັກ. ມື້ເຊົ້ານີ້ເຮັດຜັກ. ເຮັດຜັກກິນ. ນ້ອງໃໝ່ ມື້ເຊົ້າ ນີ້ໄປເອົານຸ່ນຫຍໍຕິ. ມີແຕ່ກິນຜັກກິນໝາກຖົ່ວຕະຫຼອດເຮົານີ້. ກິນຜັກກິນໝາກຖົ່ວນີ້ແຫຼະມັນດີ ກິນ ປູກຫຼາຍ. ແມ່ປູກຫຼາຍເນາະ ຢູ່ສວນ ຢູ່ໄຮ່ ປູກຫຼາຍ. ຕອນນັ້ນແມ່ກັບຂ້ອຍກັບອ້າຍໄປປູກ ແລ້ວກໍ ໂຕໃຫຍ່ກໍໃຫຍ່ ໂຕນ້ອຍກໍໃຫຍ່ສ່ຳນີ້. ຄອບຄົວນ້ອງໃໝ່ນີ້ຄ້າຍໆຄືຄອບຄົວຂອງນ້ອງຫຼ້າຢູ່ຄິວແຄມ ມີໜຶ່ງນະ ໜຶ່ງ ສອງ ສາມ ສີ່ ຫ້າຄອບຄົວ ແຕ່ໃຊ້ຫ້ອງນ້ຳແບບຫ້ອງດຽວຫັ້ນນະ ຫ້ອງນ້ຳຫຼັງດຽວຫັ້ນນະ. ແຕ່ນ້ອງໃໝ່ຍັງບໍ່ທັນມີຫ້ອງນ້ຳເທື່ອເນາະ ສີ່ຄອບຄົວສາມັກຄີກັນເຮັດ. ດຽວນີ້ເຂົາບໍ່ໄດ້ຫວ່ານ ເຂົາຢ້ານຝົນຕົກແລ້ວເຂົາບໍ່ທັນ. ກໍຍັງມີວຽກຢູ່ເນາະ ຕັດໝາກເດືອຍ ຕັດໝາກເດືອຍ ເຂົ້ານີ້ແລ້ວແຫຼະ. ເຂົ້ານີ້ແລ້ວ ແຕ່ວ່າທຳຫຍຸ້ງຍາກ ເຂົາຕຳບໍ່ໄດ້. ອໍ ເຂົາຍັງບໍ່ໄດ້ປັ້ນເທື່ອນະ. ປັ້ນໝົດແລ້ວ ແຕ່ວ່າຕຳບໍ່ໄດ້. ຕ່າງ ຄິດວ່າຕຳ ຕຳນີ້ ຕ່າງ. ເຂົາກໍບໍ່ເອົາລູກລົດໄປຕີເຂົານັ້ນນະ ເຂົາກໍຕີເອງ. ອໍ ເອົາໄປຕີເອງ ບໍ່ໄດ້ເອົາອັນນັ້ນບໍ່? ອີຫຍັງເກາະ ແບບຕີເອົານະ. ຕີນັ້ນ. ຕີແບບນີ້ເອົານະ. ເອົ້າ ບໍ່ແມ່ນໃຊ້ລົດປັ່ນເອົານະ. ບໍ່ແມ່ນ ເອົາອັນນັ້ນຕີເອົາເນາະ ເອົາໄມ້ຕີເອົາເນາະ. ເປັນທຳມະຊາດແຮງເນາະ. ໄຮ່ຢູ່ໄກບໍ່? ໄຮ່ອ້າຍນະ. ໄກຄືກັນຫັ້ນແຫຼະ ກໍ ໄກຢູ່. ໄປເຮັດບ່ອນດຽວກັນ. ໂດຍ. ເອື້ອຍຫັ້ນແຫຼະ ເຂົາ ເຂົາກໍໄປເຮັດຢູ່ມໍ່ໆກັນຫັ້ນ. ບໍ່ ອັນນັ້ນລະຕິເນາະ ປີນີ້ຄືຊິບໍ່ເກີດແລ້ວຕິ ເຮັດຫ້ອງນ້ຳນ້ອງໃໝ່. ນ້ອງໃໝ່ໄປຫາເງິນຫຼາຍໆເດີ ຈ້າງອ້າຍນຶກຂຸດໃຫ້. ຄວາມຈິງລະຂຸດບໍ່ໄດ້ດອກ ອ້າຍກໍໄດ້. ເຂົາໄປໝົດ ເຮົາຢູ່ຜູ້ດຽວ ເຂົາກໍບໍ່ຢາກຢູ່ ເຂົາໄປເຮັດວຽກກິນໝົດ. ນ້ອງໃໝ່ກໍຂຸດຫ້ອງນ້ຳຫັ້ນແຫຼະ ຮອດປີໜ້ານີ້ພໍດີໄດ້ ຂຸດຜູ້ດຽວ ພໍດີປີໜ້າພໍດີໄດ້. ຄັນຊິຈ້າງເຂົາຂຸດນີ້ກໍໄດ້ຢູ່ເນາະ ແຕ່ສິ້ນເປືອງງົບເນາະ. ທັງໆທີ່ເຮົາກໍມີອ້າຍມີ ອ້າຍ ແຕ່ວ່າຫຼາຍຄົນ ມື້ນີ້ເຂົາຈຶ່ງວ່າງ ແຕ່ວ່າເຂົາ ມື້ກີ້ນີ້ຂ້ອຍກໍບອກອ້າຍ ແຕ່ວ່າອ້າຍໄປຕັດໄມ້ມາກ່ອນ. ຕັດໄມ້ຫຍັງ? ຕັດໄມ້ຄືໄມ້ນີ້ ເຂົາວ່າ ຕັດມາເຮັດຫຍັງ? ຕັດມາເຮັດຫຍັງກໍ ລາວກໍໄປຕັດເມກໍບອກ ໄປຕັດ ໄດ້ຕັດຂາຍຈັ່ງໃດ? ບໍ່ຂາຍ. ຕັດມາເຮັດເຮືອນເຮົາ. ເຮັດແບບໃດເຮືອນ? ເຮັດໄມ້ແນວໃດນ້ອງໃໝ່? ໄມ້ຟາກຫວາ? ໄມ້ອັນນີ້ນີ້ຫວາ? ໄມ້ໄຜ່ ໄມ້ຮົກນີ້ຫວາ? ໂດຍ. ແມ່ນບໍ່? ໄມ້ຊ້າງນີ້ບໍ່? ແມ່ນລະ ລາວກໍໄປຕັດ ແຕ່ວ່າລາວໄປຮອດພຸ້ນລອຍ ເຫັນໂຕຕົ້ນລາວກໍຂຸບແລ້ວ ລາວບໍ່ມາ. ຂຸດຕູນເດ້. ຂ້ອຍກໍວ່າ ເປັນຫຍັງບໍ່ມາຕັດໄມ້. ໂອ້ຍ ລຳບາກແລ້ວນີ້ ນ້ອງໃໝ່ກໍຮີບຫາແຟນຊະ ຮີບຫາຜົວໃໝ່ ຫາຊອກໃຫ້ນີ້. ບໍ່ມີຜູ້ໃດເອົາ. ບໍ່ມີຜູ້ໃດເອົາ. ເອີ FC ຜູ້ບ່າວຝັ່ງໄທ ຝັ່ງລາວກໍມີເດ້ ຜູ້ບ່າວມົ້ງກໍມີ ມີແຕ່ນ້ອງ ເຫັນເຂົາທັກຫານ້ອງບໍ່? ມີຜູ້ບ່າວທັກຫານ້ອງຢູ່ບໍ່? ທັກ ຢູ່. ເປັນຈັ່ງໃດນະ? ມີສອງສາມຄົນ ຜູ້ບ່າວໄທຫັ້ນ. ຜູ້ບ່າວໄທ ຈັ່ງໃດ? ກໍລົມໆໄປ. ລົມໆໄປ. ເຂົາກໍບໍ່ວ່າງ ບາງເທື່ອເຮົາກໍບໍ່ວ່າງ. ເຂົາ ລຳບາກກວ່ານີ້ ຕ້ອງຮີບຫາຜົວມາຊ່ວຍວຽກໃດ ບໍ່ຢາກໃຫ້ລຳບາກ ຈັກໜ້ອຍກໍອາຍຸຫຼາຍຂຶ້ນກໍ ຈັກໜ້ອຍຜູ້ບ່າວບໍ່ມັກເລີຍ. ແມ່ນແລ້ວ. ອ້າຍວ່າຊິຂໍໝາກຂາມຈັກເຄິ່ງໜ່ວຍ. ໄດ້. ໂຕນີ້ກໍ ໂຕນີ້ບໍ່ແມ່ນ ໂຕນີ້ແມ່ນຂອງຂ້າລະ. ໃສ່ທາງນັ້ນເດ້. ຝັ່ງນັ້ນກໍແມ່ນ ແຕ່ວ່າໂຕນີ້ແຊບກວ່າ. ແຊບກວ່າໜຶ່ງ. ໂຕນີ້ ໄປເບິ່ງດູ ອ້າຍລອງ ນ້ອງໃໝ່ຂຶ້ນກໍໄດ້ເນາະ. ບໍ່ໄດ້. ຊັ້ນກໍບໍ່ໄດ້ກິນ. ອ້າຍກໍຂຶ້ນ ຫຼານຂຶ້ນ ຜູ້ໃດຫຼານ? ນາກໍປະກາດເດ້ ຈີດັງກໍ ໄດ້ມາຂັນນະ ມາຕຸນຕາຍເອ. ໂອ້ ໂຕນີ້ມັນຫວານບໍ່ ຈັ່ງໃດ? ບໍ່ ມັນແຊບ ບໍ່ຫວານ ແຕ່ວ່າມັນກໍສົ້ມ ແຕ່ວ່າມັນມີ. ໂອ້ ມັນກໍມີຂັ້ນໄດຢູ່ເດ້ ເຂົາເຮັດຂັ້ນໄດນີ້ຂຶ້ນ. ຕໍ່ ເຕົ້າ ຈັ່ງໃດກູໄປນອນໃນສະໝອງ. ຂຶ້ນນີ້ກໍໄດ້ຫວາ? ໄດ້. ມັນບໍ່ອັນນັ້ນບໍ່? ມັນບໍ່ຫັກບໍ່? ມັນບໍ່ຫັກ ແຕ່ວ່າໂຕນີ້ມັນອອກໄປໃສແລ້ວ? ໄປໃສແລ້ວ? ວ່າລຳຂຶ້ນໃສແລ້ວມັນກໍ. ໂອ້ຍ ຂີ້ຢ້ານແທ້ຫວາ. ເອົາໝົດນີ້ໄດ້ບໍ່? ໄດ້. ມາ ເອົາເບົາມາ. ເອົາຖົງຢາງມາໃສ່ເນາະ. ຢາງ ຮຶບ ເອົາລີເນ. ຢາກກິນໝາກຂາມພີ່ນ້ອງ ເອົາໝາກຂາມ. ກູຕ້ອງມາເຍຍຕໍ່ເຂົາເນຍ ຕາໄປຍົກຂອງນະ. ນ້ອງໃໝ່ກ່ອນ. ກູໄມ່ເລັງນັກເຂົາໜອງເນ. ນ້ອງໃໝ່ວ່າເອົາໝົດກໍໄດ້ວ່າ ຄະແນນມີແຮງ ແບກໄປ ໃສ່ເປົາເຕັມແລ້ວກໍແບກໄປ. ກູນອນເຕົາຊັບເລີຍນະ. ຮຶບ ອຶບ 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 ຮຶບ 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 ຮຶບ. ໂອ້ ເຂົາເຈົ້າເອົາເຫຼັກຕະປູຕອກເລີຍ. ເອົາໄມ້ມານັ້ນນະບໍ່? ຮະ? ທາງນີ້ໃຫຍ່ກວ່າກໍ. ຮະ? ຮຶບ ຮຶບ ໂອ້ ໜ່ວຍໃຫຍ່ຄັກເນາະ. ເຂົາເກັບໄປຂາຍບໍ່? ຂາຍຈ້າງເຂົາເຮັດຫ້ອງນ້ຳໃຫ້ນ້ອງໃໝ່. ຕອນມັນສຸກເຂົາກໍມາຊື້. ຮົາກໍ ມັນຫວານບໍ່ ຕົ້ນນີ້ນະ? ບໍ່ ໂຕນີ້ສຸກກໍຫວານໜ້ອຍໜຶ່ງ ນະ ນີ້ນະ. ເຮັດຈັ່ງໃດນະ? ແບນໄປເລີຍບໍ່? ຫື? ນີ້ເດ້ ຂຶ້ນບໍ່ໄດ້. ມີດໃສ່ໃນຫັ້ນໄດ້ແມ່ ລະໂຍນໄປ. ຮະ? ເອົາມີດໃສ່ໃນຫັ້ນລະໂຍນໄປ. ລອງເບິ່ງ. ໂຍນບໍ່ໄດ້ຕິ. ສູນີ້ເຈໄປເຊົ້ານີ້ ໝົດຕອນນີ້ເຊີ. ຢ້ານຖືກອ້າຍນີ້. ກູດໄອເດຍ ຟັງເດີ. ເອົາຈັກໜ່ວຍນະ? ສອງໜ່ວຍເນາະ. ເອົາເຕັມຖົງຫັ້ນນະ. ຮະ? ເອົາໃຫ້ມັນເຕັມຖົງ. ເອົາໃຫ້ເຕັມຖົງຢາງນີ້. ເອີ. ໃນເພິ່ນເນາະ. ອາຈີເອີ. ແລ້ວວ່າທາງນີ້ມີຫຼາຍ. ໄມ້ກິນບໍ່? ບໍ່. ຮະ? ຢ້ານເຈັບຄໍນີ້. ຢ້ານເຈັບຄໍ. ເອີ ຢ້ານເຈັບຄໍ ບໍ່ຢາກກິນ. ມັນສຸກມານີ້ ມັນຫວານບໍ່? ສຸກມັນກໍຫວານ. ຫວານຢູ່ນະ? ໂດຍ. ມະຂາມ ມະຂາມ. ມະຂາມ ມະຂາມຫວານ. ຂຶ້ນມາຟ້ານີ້ມາເອົາຕົວນີ້ ມັນຄືວ່າຫຼາຍກວ່າ. ອັນນີ້ຫຼາຍກວ່າ. ນາລີ ນາລີ ກໍໜິງກໍໄປຕໍ່ ຫາໜິງກໍຄິດໄຜແລ້ວ. ເອົານີ້ມາເຫຍຈ້າ. ທີ່ມົວເຫຍ ນາລີມົວເຫຍບໍ່? ໄປແລ້ວເນາະ ຮັບເດີ ແຕກໄປແລ້ວເນາະ. ຊີມເບິ່ງດູ. ຮະ? ໄອ້ລອງຊີມເບິ່ງດູ. ມັນ ມັນຫຍັງ? ສົ້ມ ມັນຍັນ. ໄດ້ແລ້ວບັດນີ້ພີ່ນ້ອງ. ຄືວ່າບໍ່ເອົາຫຼາຍ. ເອີ ຍັງບໍ່ໄດ້ຊີມເລີຍນີ້ນະ. ນ້ອງໄມ້ວ່າຫວານປານນ້ຳຕານວ່າຊັ້ນ. ບໍ່ຫວານ ຍັງບໍ່ໄດ້ສຸກ. ບໍ່ຫວານເດີ. ເດີ ຖ້າມັນສຸກກໍຫວານ. ນີ້ຍັງ ກໍສົ້ມຢູ່. ໄປເບິ່ງໂດນໄດ້ສ່ຳນີ້. ມາລອງຊີມເບິ່ງດູ. ເອົາມາລອງຊີມເບິ່ງດູ. ບໍ່ຊີມ. ບໍ່ຊີມ. ສົ້ມ. ຂຽວ. ສົ້ມ. ອຸ້ຍ ໂຕ ມີໄຂ່ໄກ່ບໍ່? ມີ. ມີຢູ່. ຕົວນີ້ມີໄດ້ໜ່ວຍໜຶ່ງ. ໜ່ວຍດຽວເນາະ. ໄຂ່ໄກ່ລາດທຳມະຊາດພີ່ນ້ອງ. ຄັກ ແພງເດ້ເນາະ ໄກ່ລາດແພງກວ່າໄກ່ພັນພີ່ນ້ອງເນາະ. ແພງ ແພງ. ສົ້ມເນາະ. ໄປ ພີ່ນ້ອງເນາະ. ໂອ້ຍ ມາຢ້ຽມຢາມ ທຳຂ່າວນ້ອງໃໝ່. ນ້ອງໄມ້ນ້ອຍແລ້ວກໍນ້ອງໄມ້ໃຫຍ່ ແຕ່ວ່ານ້ອງໄມ້ນ້ອຍບໍ່ຢູ່ຊ້ຳ. ໂທຫາຮັບຢູ່ ໂທຫານ້ອງໄມ້ນ້ອຍ ຮັບຢູ່ພີ່ນ້ອງ ແຕ່ບໍ່ຍອມມາ ບອກໃຫ້ມາເຮືອນກ່ອນ ບໍ່ມາ. ທຳອິດວ່າມີຂໍ້ອ້າງຢູ່ ວ່າບໍ່ມີລົດເນາະ ນ້ອງໄມ້ນ້ອຍ. ອັນນີ້ນ້ອງໄມ້ໃຫຍ່ເດີພີ່ນ້ອງ. ມາຫານ້ອງໄມ້ນ້ອຍກໍຕ້ອງມາຫານ້ອງໄມ້ໃຫຍ່ພີ່ນ້ອງເນາະ. ລາວກໍມານຳລົດໃຫຍ່ວ່າ ກໍມີລົດໃຫຍ່ໄປໆມາໆ. ລົດຣີໂວ ວີໂກ້ນະ ລົດຢູ່ໃນບ້ານນີ້ ເຂົາກໍໄປຂາຍ ເຂົາກໍໄປຊື້ເຄື່ອງຂາຍ ແລ້ວລາວມານຳກໍໄດ້ເນາະ. ມາຢູ່ຕະຫຼາດທ່າ ແລ້ວກໍໄປຊື້ເຄື່ອງ ແລ້ວກໍມານຳເຂົາ. ບໍ່ ລົດຈັກກໍມີສອງຄັນຢູ່ບ້ານ. ຖ້ານ້ອງໄມ້ມາແລ້ວຊິເອົາລົດຈັກມາສອງຄັນເມື່ອກີ້ ແຕ່ວ່ານ້ອງໄມ້ບໍ່ມາ ບໍ່ຍອມມາ ຫາເງິນຫຼິ້ນບຸນກິນຈຽງວ່າຊັ້ນ. ໂອ້ຍ ເນາະ ໂອເຄພີ່ນ້ອງເນາະ ດຽວກັບກ່ອນເນາະ. ໂດຍ ຢູ່ດີມີແຮງນ້ອງໄມ້. ບໍ່ເອົາມະເຂືອ ເບີດສູ່ຄູ່ສູ່ຄົນ. ຮະ ມະເຂືອໃສ? ບໍ່ເອົາມະເຂືອ. ມະເຂືອຫຍັງ? ມະເຂືອແກ່ນນະ. ເອີ ບໍ່ແມ່ນ ໂຕອ່ອນ ໂຕອ່ອນ ບໍ່ເອົາໄປກິນ. ຢູ່ໃສ? ຢູ່ຝາເຮືອນຝານັ້ນເດ້. ມະເຂືອເອົາບໍ່? ບໍ່ເອົາເທື່ອກໍໄດ້ ພີ່ນ້ອງເນາະ. ນ້ອງໄມ້ ນ້ອງໄມ້ຫາເງິນຊິຈ້າງບ່າວນຶກຂຸດຫ້ອງນ້ຳ. ໄປແລ້ວເດ້ ນ້ອງໄມ້. ໂດຍ ຢູ່ດີມີແຮງ ໄປສູ່ຄູ່ສູ່ຄົນພີ່ນ້ອງເນາະ ແລ້ວກໍນ້ອງໄມ້ເນາະ. ນ້ອງຂໍລາທາງ FC ບາຍບາຍ ບາຍບາຍ. ໂດຍ ໄປພີ່ນ້ອງເນາະ. ມື້ໜ້າເຈີກັນໃໝ່ ບາຍ.